ຄືການເກັບກ່ຽວເຂົ້າບ້ານລະຫານ້ຳເນາະ. ນີ້ກໍນ້ຳຖ້ວມໝົດແລ້ວ. ວິທີການເກັບກ່ຽວ ສັງເກດ ເອົານ້ອງທະຫານມາຊ່ອຍນຳນີ້ກໍ ສັງເກດນັ້ນ ຊຽນແທ້ໆເດ້ນັ້ນ ແບບໃຊ້ເຮືອເລີຍ ຈັກຕັດໃຊ້ເຮືອເລີຍ ໃນຕອນນີ້ເນາະ ຄືວ່າ ການເກັບກູ້ນີ້ກໍຜູ້ໄດ້ກໍໄດ້ເນາະ ຜູ້ບໍ່ໄດ້ກໍບໍ່ໄດ້ ສ່ວນຫຼາຍຈະເສຍຫາຍກໍໄດ້ນີ້. ນີ້ກໍຈັກຊິໄດ້ໜ້ອຍໄດ້ຫຼາຍແລ້ວນີ້ ແຕ່ວ່າອີງຕາມຜູ້ຕັດເຂົ້າມື້ນີ້ແຫຼະເນາະ ຕັດເຂົ້າໃນຫົວເຮືອມື້ນີ້. ນ້ຳກໍ ຄັນມັນລົງກໍລະດັບພຽງແອວພຸ້ນແຫຼະເນາະພີ່ນ້ອງ. ນີ້ກຳລັງຂອງບ້ານ ນີ້ ກຽມຜັດປ່ຽນກັນນີ້ ນີ້ກຳລັງໃຫ້ນ້ອງຢູ່.